ສະບາຍດີທຸກຄົນ, ມື້ນີ້ສອງທີຈະພາມາທົວວິລາ The Mountain Villa ຢູ່ໃກ້ຊັງຈຽງ ຫຼືວ່າໃກ້ສະໜາມບິນ ທີ່ວ່າສອງທີເຄີຍຣີວິວມາກ່ອນນະ. ເມື່ອກ່ອນສອງທີມັກຈະຣີວິວແຕ່ຫຼັງດຽວເນາະ, ມື້ນີ້ສອງທີຈະພາໄປທົວທຸກຫຼັງເລີຍເນາະ. ເອົາ ໄປນຳກັນເລີຍ. ຕອນນີ້ເຮົາຈະມາຢູ່ນີ້ເນາະ, ອັນນີ້ເປັນວິລາທີ່ວ່າເຮົາເຮັດໄປປະມານ 60-70% ແລ້ວ. ເຫັນບໍ່ ດິນໂຕນີ້? ໂຕນີ້ແມ່ນເຮົາຈະເຮັດອີກວິລາປະມານສີ່ຫຼັງ, ໜຶ່ງ ສອງ ສາມ ສີ່ເນາະ, ສີ່ຫຼັງຢູ່ນີ້ເນາະ. ໂຕນີ້ແມ່ນໂຕກຳລັງກໍ່ຂຶ້ນມາໃໝ່ເນາະ. ໄປເບິ່ງໂຕທາງຫຼັງພ້ອມ. ອັນນີ້ຈະເປັນທາງດ້ານຂອງໂຊນທາງຫຼັງເນາະ, ພວກນີ້ແມ່ນໂຊນເບື້ອງຂວາ ແລ້ວກໍໂຊນເບື້ອງຊ້າຍ. ອະນາຄົດເນາະ ຢູ່ບ່ອນວ່າງນີ້ຈະມີວິລາເຕັມໄປໝົດເລີຍເດີ. ອັນນີ້ຈະເປັນໂຊນທາງຫຼັງສຸດເລີຍເນາະ. ສອງທີຈະບໍ່ຢາກຈະໄປທາງພຸ້ນ ເພາະວ່າມັນເປື້ອນໜ້ອຍໜຶ່ງ. ແລ້ວກະສອງທີບອກວ່າວິລາຂອງເຮົາມີທັງໝົດ 19 ຫຼັງເດີ້, ຂາຍໄປໝົດ 10 ປາຍຫຼັງລະ. ວິທີໄລ່ລາຄາໂຕເຮືອນໂຕນີ້ແມ່ນເຮົາຈະໄລ່ເປັນສອງຊ່ອງທາງ. ອັນທີໜຶ່ງກໍຄືໂຕດິນແມ່ນເຮົາໄລ່ 300 ໂດລາຕໍ່ແມັດກາເລ ຫຼືວ່າໂຕເຮືອນນີ້ແມ່ນເຮົາໄລ່ 750 ໂດລາຕໍ່ແມັດກາເລ ຫຼືວ່າຫຼັງໜຶ່ງເນາະ ຈະມີສີ່ຫ້ອງນອນຫາຫົກຫ້ອງນອນ. ຂະໜາດເຈົ້າຊື້ແລ້ວ ເຈົ້າຢາກຣີໂນເວດໃຫ້ເປັນຫົກຫ້ອງນອນກໍໄດ້ ສີ່ຫ້ອງນອນກໍໄດ້ ແລ້ວກໍລາຄາເຕັມແມ່ນປະມານ 190,000 ຫຼື 180,000 ຫາ 90 ເນາະ. ຂະໜາດເຈົ້າເອງເປັນຄົນໜຶ່ງທີ່ວ່າກຳລັງຊອກຊື້ວິລາຢູ່ໃກ້ສະໜາມບິນ ຫຼືວ່າໃກ້ຊັງຈຽງ ຢູ່ໃນຕົວເມືອງ ຫຼືວ່າຢູ່ໃນໃຈເມືອງຈັ່ງຊີ້ນະ ສາມາດຕິດຕໍ່ຫາສອງທີໄດ້ເນາະ. ເອົາ ຂອບໃຈຫຼາຍໆ.